ສະບາຍດີເອື້ອຍໄພ. ສະບາຍດີ ສະບາຍດີ. ຕົວຈິງງາມເນາະ. ບັກງາມໆໜຶ່ງຕົວຈິງນະ. ເອົາໄດ້ນັ້ນເລີຍ ກໍຊິງາມກະ. ໜ້າເຈົ້າຂາວບັດນີ້ແຫຼະ. ຂາວບໍ່? ແນ່ ຂາວນຳຜູ້ຊາຍນະ. ໂອ້ຍ ບໍ່ກ້າກິນເຂົ້າເດ້. ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ. ສະບາຍດີຕອນເຊົ້າ. ມື້ວານນີ້ຝົນຕົກແຮງອີ່ຫຼີ ເຫັນໃນເຟສເຂົາໂພສລົງ ນ້ຳຖ້ວມ ນ້ຳຖ້ວມຫຼາຍອີ່ຫຼີມື້ວານນີ້. ແຕ່ມື້ນີ້ນະ ບ່າວພາງຊິໄປຊ່ອນປາຢູ່ແກ້ງລີນ ແຕ່ຂົວເຊສະມູນກະນ້ຳເອົາໄປເບິດແລ້ວ. ເອົ້າ ຈັ່ງໃດກະຖ້າຕິດຕາມໄປພຸ້ນ. ບ່າວພາງເປີດຄລິບບ່ອນເຮືອນເລີຍນະ ບ່ອນເຮືອນອ້າຍໆ ແຕ່ກະໜ້າບ່າວພາງກະຂາດເບິດ. ຖ້າມື້ໃດວ່າງ ບ່າວພາງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກ. ໜ້າບ່າວພາງນະ ຫາກະເຮັດປີນີ້ ເຮັດປີແລກ ແຕ່ກະໜ້າມີບັນຫາ ຝົນຕົກແຮງອີ່ຫຼີ. ເອົ້າ ໄປຕິດຕາມຢູ່ພຸ້ນເລີຍໄປ. ຊອຍຈ້ຳບໍ່? ເອົ້າ ໂມງ ປິດບໍ່ໄດ້. ປາຫຍັງ? ປານ້ອຍ ປາລິນຍາ. ໂອ້ ໂດນແລ້ວໝົດນີ້. ໄດ້ປາອີກແລ້ວ. ທາງນີ້ມານບໍ່ມານເນາະພີ່ນ້ອງ. ມາກັບເບົາດວກເຮົາ ນະ ລາວກໍເປັນກະເຈດລາວມັງ ພຸ້ນ ຈັບດີ. ນີ້ລາວ ເອີຍ ນີ້ໆ ຖ່າຍແອນະ ຖ່າຍແອນະ ແອນະ. ຢູ່ພຸ້ນແຫຼະ. ອໍ ເຂົາເຈົ້າກໍໄດ້ຢູ່ເດ້ ຫຼາຍຄືກັນ. ໂອ້ ເຈົ້າໂດດເລີຍເດ້. ຕອນນີ້ນະ ບ່າວພາງຕຶກແຫກະປະມານຊົ່ວໂມງປາຍ ແຕ່ກະໄດ້ບໍ່ຫຼາຍນະ ເພາະວ່າແຕ່ລະຄົນກະຕຶກບໍ່ຄ່ອຍເປັນເດ້. ໄດ້ປາສະກາງ. ເຮີ້ຍ ກະເບີດນີ້ ໃຫ້ອ້າຍຕຶກ ເຂົາເຈົ້າຕຶກມານີ້ໄດ້ ໄດ້ນະ ສະມາທິລະ ສະມາທິລະ ໂອ້ ໝູ່ເກົ່ານັ້ນແຫຼະ ເດີ ກາຊູແລ້ວ ນີ້ກໍ ເຂົາເຈົ້າໄດ້ນະ ຕອນນີ້ນະ ຮຽງໆເນາະ ອາເຕ ບາດລະເຈັດແປດໂຕ ເຂົາເຈົ້າໄດ້ ຕັນເຈຍແຊງດາວ ລະລົງ ແຮ່ບໍ່ພັງກະແຮ່ໃຫຍ່ແດ່ ຢືມແຮ່ໄອ້ຮຽງ ແກ້ວຍຸມ ຮະ ມີແຕ່ການມອງລະ ປະມານຕະຫຼອດ ການເດີນ ໄປທາງເຮົາ ຫ່າງບໍ່? ແຮ່ໃຫຍ່ບໍ່? ເບິ່ງນີ້ເຂົາເຈົ້າຕຸກ ໄມ້ຂາຍບໍ່? ໄດ້ບໍ່? ຂ້າໜ້ອຍ ກະປ໋ອງນ້ຳມັນຕຸດ ເອົາໄດ້ ນີ້ເນາະ ຕົວນີ້ໝົດ ຢູ່ ດູທູບເວີຍ ນີ້ ຢ້ຽມ ເຈົ້າຢູ່ອັນດັບເວີຍ. ຖືກແລ້ວພໍ່ແມ່ພີ່ນ້ອງ ນີ້ບາດໜຶ່ງ ບາດນີ້ມາ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ປາກຳລັງຂຶ້ນພໍ່ແມ່ພີ່ນ້ອງ. ຟາງເອົາເລີຍແມ່ນເນາະ ເອົາໃນຟາງ ແຮ່ນະ ແຮ່ໃຫຍ່ ປານ້ອຍນະຂຶ້ນນະ ແຮ່ມັນຫ່າງ ແມ່ນ ມັນຫ່າງ ອີກບາດໜຶ່ງ. ຕຶກແຮ່ກະເມື່ອຍຕຶກແລ້ວ ແຕ່ກະປາກະໄດ້ບໍ່ຫຼາຍນະ ປາມີແຕ່ປາສ່ຳນີ້ແຫຼະ ປາສະກາງ ບໍ່ພັງບໍ່ຮູ້ຊື່ປານ. ຕອນນີ້ເວລາ 4 ໂມງແລ້ວ ເຂົາເຈົ້າຂ້າມໄປຂ້າມມາຢູ່ ລົດກະຂ້າມບໍ່ໄດ້ນະ ມີແຕ່ຍ່າງເອົາ ຍ່າງຕາມຂົວຕາມນີ້ແຫຼະ ລົດຄ້າງຫຼາຍອີ່ຫຼີແຖວນີ້ ລົດໃຫຍ່ລົດນ້ອຍ. ບ່າວພາງກະຊິເມືອເຮັດກິນຢູ່ເຮືອນອີກ. ນີ້ ໄດ້ບໍ່ຫຼາຍລະ ໄດ້ພໍໄດ້ກິນນະ ພໍໄດ້ມັນ ໄດ້ກະ ມັນກໍມາອີກ ຈັງ ເລືອກເຂົ້າໄປນະ ສຽງວິດີໂອນີ້ ສຽງລົດໄຖນະ ພັງແປະສາກລະພັງ ພັງແປະ. ໄປສາກ ໃສ່ສາກ ໄປໃນໂບນລະມັ້ງ. ເຈາະຜາງເດ້ ຜາງ. ໄປຫຍັງລະ? ຫຼັງຈາກປັ່ນປາຮຽບຮ້ອຍແລ້ວ ພໍດີກ້ອງບ່າວພາງນະມີບັນຫາ ພໍ່ແມ່ພີ່ນ້ອງ ຖ່າຍກະຖ່າຍບໍ່ໄດ້ນະ ຈັກເພນຳແບັດ ຫຼືວ່າເພນຳກ້ອງບ່າວພາງກໍບໍ່ຮູ້ຄືກັນ ຫາກະລອງໃສ່ແບັດອ້າຍຮຽງນະມື້ນີ້. ມື້ນີ້ມາເຮືອນອ້າຍຮຽງ ມາເບິ່ງແຟນອ້າຍຮຽງ ເຫັນແຕ່ໃນຄລິບ. ໄປເບິ່ງນຳກັນພໍ່ແມ່ພີ່ນ້ອງ. ສະບາຍດີອ້າຍຮຽງ. ສະບາຍດີ. ໂອ້ ມາຕອນຄ່ຳ ຄ່ຳກາງຄືນ ຄືບໍ່ບາດນີ້? ຄືຢູ່. ເປັນພໍ່ບ້ານພໍ່ເຮືອນເນາະ. ແບບນີ້ແຫຼະ ຂໍເອົາເມຍໃໝ່ໆ ຕ້ອງດຸ. ທັນເອົາເມຍ ບໍ່ທັນເອົາເມຍ ບໍ່ທັນເອົາ ໂອ້ຍ ບໍ່ທັນມີເງິນແຕ່ງ. ຮູ້ສຶກແນວໃດຕອນນີ້? ຮູ້ສຶກແບບວ່າໄປໃສກໍຍາກເດ້ບັດນີ້. ຍາກບໍ່? ໂອ້ ໄປຕ້ອງອະນຸຍາດກ່ອນໄດ໋ ນຳແມ່ບ້ານ. ເຂົາຄຸມບໍ່? ບໍ່ ທຳມະດາ ແຕ່ວ່າເຮົາກໍຕ້ອງໃຫ້ກຽດເພິ່ນເນາະ. ໄປຫັ້ນໄປນີ້ຕ້ອງບອກ ແລ້ວກໍມີຫຍັງຕ້ອງແບ່ງເດ້ດຽວນີ້ ມີຫຍັງຕ້ອງຫານສອງເດ້ດຽວນີ້. ແຕ່ກີ້ບໍ່ເດ້ ແຕ່ກີ້ ດຽວນີ້ຫານ ດຽວນີ້. ເຫັນອ້າຍຮຽງຢອກບ່າວພາງວ່າມີແຟນ ສຸດທ້າຍເຈົ້າຂອງເນາະ. ໂອ້ຍ ເຈົ້າກໍມີ ບໍ່ເປີດໂຕເຈົ້ານະ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ບໍ່ ບໍ່ ມີແຟນບໍ່ເປີດໂຕນີ້. ເຂົາບໍ່ມັກສາຍປ່ານະ. ນີ້ລູກຜູ້ຊາຍແທ້ນີ້ ມີກໍເປີດໂລດ ຂ້ອຍຕິບໍ່ມີ. ບ່າວພາງກໍຊິຮຽນສູດອ້າຍຮຽງ. ເປີດຄືກັນບໍ່? ແມ່ນໆ. ເປີດລະແມ່ ສາວຕຳຫຼວງນະ. ຫາກ່ອນ ຫາກ່ອນ. ສາວຕຳຫຼວງນີ້ເລີກກັນເລີຍ. ຄົບຈັກເດືອນແລ້ວອ້າຍຮຽງ? ໂອ້ຍ ຄົບ ບໍ່ໄດ້ຄົບນະລຸ້ນນີ້ນະ. ມີແຕ່ຈີບເອົາ. ບໍ່ໄດ້ຄົບລຸ້ນນີ້ ມີແຕ່ຄົບເອົາເລີຍ. ຄົບເອົາເລີຍ. ຄືກົບນີ້ ເຫັນກົບນີ້ ຄົບເອົາເລີຍແບບນັ້ນເດ້ ບໍ່ໄດ້ຄົບສະໄໝນີ້. ໂອ້ ໃຜຊິໄປຄົບກັນເນາະ ເສຍເວລາ. ເຫັນຢູ່ໃສກໍຄົບເອົາຢູ່ຫັ້ນເລີຍ. ຢູ່ຊັ້ນບໍ່? ຖາມລະວັງບໍ່ເຊື່ອ. ຢູ່ໃສ? ໄປເບິ່ງເອື້ອຍໄພກ່ອນ. ສະບາຍດີອ້າຍເດືອນ. ບໍ່ສະບາຍດີພີ່ນ້ອງເອີຍ. ເປັນຈັ່ງໃດ? ຕັ້ງແຕ່ເດືອນ 8 2022 ຕົກມາ ຊິເຂົ້າ 3 ປີແລ້ວ 2 ປີປາຍ ຊິເຂົ້າ 3 ປີແລ້ວ ເປັນຄັນເປັນຕຸ່ມ. ຍັງບໍ່ເຊົາຕອນນີ້? ຍັງໄຄດອກ ໄດ້ນອນນຳເອື້ອຍເຈົ້າ. ກິນເຫຼົ້າກິນເບຍກິນຫຍັງບໍ່ໄດ້ ລຳບາກ ເບິດເລີຍຫຳນີ້ ເຄື່ອງໃນເຄື່ອງຫຍັງນີ້. ເອົາໄປລ້າງບໍ່? ຮະ? ເອົາໄປລ້າງບໍ່? ລ້າງແລ້ວ. ລ້າງ ຊິໄປຫາເງິນກ່ອນ ຊິໄປດານັງນີ້ ໄປຫວຽດນາມກ່ອນ. ຫຼືວ່າພີ່ນ້ອງຝັ່ງໄທນີ້ຊິໄປ. ສະແດງວ່າຕອນນີ້ອ້າຍຍັງບໍ່ທັນສະບາຍເນາະ. ບໍ່ສະບາຍແລ້ວ. ສະບາຍດີບໍ່ດົງ? ສະບາຍດີຄື. ເຈົ້າເຫັນບໍ່ແຟນອ້າຍຮຽງ? ເຫັນ. ໜ້າຕາແບບໃດ? ງາມ. ງາມບໍ່? ງາມແລ້ວເປັນຄົນ. ແຟນເຈົ້າເດ້? ບໍ່ມີ. ຮະ? ບໍ່ມີ. ເອົາແທ້. ແທ້. ມື້ນີ້ເຮົາເຮັດຫຍັງ? ສະຫຼອງບໍ່? ແມ່ນ. ສະຫຼອງເປັດເນາະ. ມື້ນີ້ອ້າຍຮຽງຂ້າເປັດໃຫ້ນ້ອງໆກິນ. ເຂົາເອົາເລືອດ ເຂົາຊິເຮັດເລືອດແປງນະ. ເປັດກະໃຫຍ່ເຕີບຢູ່ເດ້. ໂອ້ ສະບາຍດີເອື້ອຍໄພ. ສະບາຍດີ ສະບາຍດີ. ຕົວຈິງງາມເນາະ. ບັກງາມໆໜຶ່ງຕົວຈິງນະ. ເຫັນອ້າຍຮຽງຖ່າຍແຕ່ໃນຄລິບເຫັນນະງາມ. ບັດຕົວຈິງ ບັດຕົວຈິງແຮງງາມ. ຢ່ານັ່ງໃກ້ແມ່ບໍ່ຜ່ານ. ນັ່ງບໍ່ໄດ້ຫວາ? ໂອ້ຍ ໂຢ ຕ້ອງຢູ່ບໍ່ຕ່ຳ 3 ແມັດໄດ໋. ວ້າ. ໂອ້ ມານັ່ງນີ້ບໍ່ໄດ້ໄດ໋. ຖ້າມັນດູດວະ. ອະນຸຍາດນຳອ້າຍແລ້ວບໍ່ ຊິມານັ່ງໃກ້ໄດ້ນີ້? ບໍ່ ລັກເອົາ. ບໍ່ແມ່ນເມື່ອກີ້ນີ້ນະ ນັ່ງຕິດກວ່ານີ້ບໍ່ຈັກນີ້. ຕິດແລ້ວ. ເຮັດດີໄດ້ບໍ່ພັງ? ພໍດີອ້າຍມາແລ້ວກໍຖອຍເອົາ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ກຳລັງຫັນຊອຍຫົວສີໄຄ. ມື້ນີ້ ແມ່ພົດລະໝໍ້ນະ ລອງກິນມືສາວມອນມັນ. ກິນຂີ້ມືໄດ້ບໍ່ ກິນຂີ້ມື ກິນຂີ້ມືລາວ ຂີ້ມືລ້ວນໆ. ພໍ່ແມ່ພີ່ນ້ອງ ອິດສາອ້າຍຮຽງ. ແຟນອ້າຍຮຽງນະງາມ ງາມ. ຄົນນະ ຄົນຕົວເລັກນະ ອ້າຍຮຽງສູງກວ່າ ແຕ່ອາຍຸນະ ອ້າຍຮຽງວ່າອາຍຸແຟນອ້າຍຮຽງນະ ຕ່າງກັນກັບອາຍຸອ້າຍຮຽງນະ. ອາຍຸອ້າຍຮຽງນະ 31 ອາຍຸ ເອື້ອຍໄພກະ 33 ແລ້ວ. ເອົ້າ ບັດນີ້ທີມງານສາຍຕູດເຮົາ ຮຽງເອົາແຟນມາບ້ານ ແຕ່ບ່າວພາກຫາກະເຫັນຄັ້ງແລກ ແລ້ວກະລອງກິນສີມືເອື້ອຍໄພຄັ້ງແລກນະ. ຕອນນີ້ເອື້ອຍໄພກຳລັງຊອຍຫົວສີໄຄ ຊິເຮັດເລືອດແປ້ງ ຫຼືວ່າລາບເລືອດນີ້ແຫຼະ. ເອົ້າ ເຮົາກໍຊິເຮັດເປັດກ່ອນ ພໍ່ແມ່ພີ່ນ້ອງ. ອາໂລ ອາໂລ ພ້ອມດ້ວຍຄອບຄົວທ່ານພາງ ທ່ານໂດມ ຂໍຮຽນເຊີນເດີພີ່ນ້ອງເດີ ມື້ນີ້ເປັນມື້ ພິເສດ ພິເສດ ທັງເຈົ້າບ່າວ ແລະ ເຈົ້າສາວ ໄປຕູນ ພ້ອມໜ້າພ້ອມຕາ ງານແຕ່ງ. ເກັ່ງຢູ່. ທຳອິດນະ ບ່າວພາງລົກຂົນກັບບ່າວໂດມ ແຕ່ກະມັນລົກບໍ່ໄດ້ນະ ໜັງມັນຫຼອກ ກໍເລີຍເຮົາຊິລວກອີກ. ມາພີ້ເລີຍນຳບ່າວໂດມ. ບ່າວໂດມກໍດຸອີ່ຫຼີ. ຮ້ອນ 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 ຮ້ອນ. ບ່າວໂດມ ຜັກເປັນຕອນເປັນຕອນ ແກງບໍ່ ບ່າວໂດມ? ແມ່ນ. ມີໄຂ່ເນາະ ຈັກໜ່ວຍໄຂ່? ຫ້າ. ມີໄຂ່ ເປັດກະນ້ອຍໆ ແຕ່ເປັດແມ່ນະ ມີໄຂ່ພ້ອມ. ໂອ້ ຈຽວນະ. ອັນນັ້ນຕົ້ນຫຍັງ? ໃສ່ເລີຍ. ເອົາເຮັດເອົາໄດ້ນັ້ນເລີຍ ກໍຊິງາມກະ ມັນງາມຢູ່ແລ້ວ. ແກະຊົງເລາະບ້ານກໍງາມຢູ່ແລ້ວ. ນ້ອງອະ ກະເຮັດອັນນັ້ນງາມ ງາມເຂົາ ມີງາມກໍຢ່າ. ຜັກກະບໍ່ພັງຊອຍຮຽບຮ້ອຍແລ້ວ ໝາກເຜັດດິບ ມີຜັກເສີມພ້ອມ. ຢາກກິນແຊບ ໃສ່ເກືອຫຼາຍໆໂລດ. ໃສ່ເກືອຫຼາຍວະ ກັບນ້ຳປາ. ໃສ່ຫຼາຍ ໃສ່ຫຼາຍ. ໃສ່ຜັກ ໂອເຄເລີຍ ໃສ່ນ້ຳປາ ຂົ້ວໜັງກັບເຄື່ອງໃນ ແລ້ວກະ ບໍ່ແມ່ນຕິ ໜັງມັນ ຊີ້ນ ແມ່ນ ໜັງເປັດ. ໃຜກຳລັງຂົ້ວຢູ່ຕອນນີ້ ເຮັດລາບບໍ່ນີ້? ເປັນເຮັດລາບ ບໍ່ນັ້ນນະ ເອົານັ້ນ ເຮັດເລືອດກ້າມບໍ່? ແມ່ນ ຊິບໍ່ຂົ້ວໃສ່ນຳກັນ ຕົວນັ້ນຊິໃສ່ແຕ່ແປ້ງນົວ ຕົວນີ້ເຮັດລາບເສີຍ. ໂອເຄ ໂອເຄ ເອົາ ຕໍ່ໄປອ້າຍຮຽງກໍໄດ້ເຮືອໃຫຍ່. ໄດ້ຫຍັງອີກ? ແລ້ວກໍເພິ່ນພາເອື້ອຍໄພໄປນອນປ່ານີ້ແຫຼະ ແລ້ວຂ້ອຍນີ້ອົກອີ່ຫຼີຂ້ອຍ. ເອີ ໄປນອນນຳ ບໍ່ຍາກດອກເນາະ. ອ້າວ ໄປຈັ່ງໃດບໍ່ມີເຮືອຊິໄປ. ເຂົານອນໃນ ເຮົານອນນອກ ບໍ່ຍາກ. ບໍ່ ເຈົ້ານອນກາງກໍໄດ້ເຈົ້າ. ຂ້ອຍຄິດໃນໃຈນີ້ ຂ້ອຍອົກແລ້ວ ອອກຈາກແກ້ງດິນນີ້ ບໍ່ມີເຮືອຊິໄປເລີຍຂ້ອຍ. ຂ້ອຍຄັນໄປໄດ້ ຂ້ອຍຊິເອົາຈັກເຈັດສະກີອີກບໍ່? ບໍ່ ຄັນໄປນຳກັນກໍໄດ້ ໃຫ້ເຂົາພານອນທາງໜ້າ. ໂຢ ນອນກາງກໍໄດ້. ເຮັດຄືຕອນນັ້ນນັ້ນ ປຸກ ພາລຸກແດ່ ລຸກແດ່ ຂ້ອຍຊິໄປຫາລາວເຊົາ. ລາວໄປຕົດໜ້າເຕັນເລີຍ ພໍອອກເຕັນບໍ່ໄດ້ ເກືອບເຕັນຂາດ. ຕົດທາງໜ້າ ທາງອອກເລີຍ ປ້າ ຕາຍເລີຍ. ຕົດຫອມແທ້ເນາະ. ສະບາຍດີ ຈັນມາ. ສະບາຍດີ. ເອີ ບໍ່ສະບາຍ ຈັນມາບໍ່ມີເງິນເນາະ. ສະບາຍຢູ່. ເລີ່ມແລ້ວ ຈັນມາພັກເທີມ ພັກຈັກມື້ຈັນມາ? ດົນແລ້ວບໍ່ມາບ້ານ? ດົນແລ້ວ. ຈັກເດືອນພັກ? ມາປີປາຍເນາະ. ປີປາຍແລ້ວບໍ່? ງາມເນາະ. ສາວສະຫວັນ. ໃຈບາງໆ ຄິດຮອດເດ້. ໃຈບາງໆ. ສົມມຸດວ່າຄັນໃຈບາງໆ ມັກ ຈະມັກບໍ່? ມັກແລ້ວ ຢາກກິນທຸລຽນເນາະ. ທຸລຽນລາຄາແພງ ມັກແລ້ວ. ຢູ່ພຸ້ນນະ ທຸລຽນຫຼາຍເດ້. ນ້ອງຊາຍຄັບ ຈີບໃຫ້ຜົມຈົນມາດ້ວຍຄັບ ແບບນີ້ແຫຼະ. ຈັກໜ້ອຍຈົນມາເຂີນ ຈາກທຸລຽນຈົນມາ. ເຮົາກໍຢາກໄດ້ກິນທຸລຽນເນາະ ມັນຈະມາເນາະ. ໄປ ໃສ່ແນວລະໜ້ອຍ ແນວລະໜ້ອຍ. ຄັນກິນແລ້ວໂດນເລີຍ ເອົາລະຕັ້ງພີ້ ໂຕຕັ້ງແລ້ວຈັບມັນວ່າ ດູແມ່ໂຕພີ້ ແລ້ວເອົາຕັ້ງຂຶ້ນມາ. ວ່າ ມີກ້າມແລ້ວເຮົາແກງ ເຂົາວ່າກ້າມ ເຂົາວ່າ ບໍ່ກ້າມບໍ່ຍາກ ເອົາເກືອມາໃສ່ອີກ. ເຮັດຊິກ້າມຫຼືບໍ່ກ້າມມັນ ກ້າມຢູ່. ໂອ້ ມັນຄືເຮັດລິ້ວແຕກແຫຼ່ງແທ້ວະ ເລືອດຫຼາຍ. ເລືອດຫຼາຍບໍ່ ຫຼືນ້ຳລາຍ? ນ້ຳລາຍ. ທອກເບິ່ງເດີ. ໂອ້ ມີແຕ່ລອງເລີຍເນາະ ເກັ່ງອີ່ຫຼີ. ຊັອດເດັດບໍ່ ເຊບປຸງ. ຮຽບຮ້ອຍແລ້ວ. ຍັງຮຽບຮ້ອຍ. ສີມືອ້າຍຮຽງບໍ່? ແມ່ນບໍ່? ແກງເລືອດ ລາບ ລາບເລືອດອີກ. ມາ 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 ພໍ່ແມ່ພີ່ນ້ອງ ມາເດີ ກິນເຂົ້ານຳກັນ. ຈະໂດຍ ຈະໂດຍ. ມາເດີ ກິນນຳກັນເດີ. ມື້ນີ້ກໍຕ້ອງຂອບໃຈເອື້ອຍໄພທີ່ເຮັດອາຫານໃຫ້ກິນ. ແຊບອີ່ຫຼີພໍ່ແມ່ພີ່ນ້ອງ. ກິນກັນເດີ. ກິນເຂົ້າ ກິນເຂົ້າ. ແຊບບໍ່ອ້າຍເດືອນ? ແຊບແລ້ວ ກິນ ເກືອບຫຼຸດຄ່າດອງຢູ່ເນາະ ຄັນບໍ່ກາມຫຼຸດຄ່າດອງແລ້ວ. ຢ່າພາ ຢ່າພາຢູ່ໃກ້ໄດ ໋. ອໍ ໄດ້ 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 ໄດ້. ຕໍ່ໄປນີ້ຫາເຕັນໃຜ ຫາເຕັນລາວແລ້ວຢູ່ປ່ານີ້. ສະແດງວ່າໃຜຍັງບໍ່ທັນມີເມຍຕອນນີ້. ເອີ ຂ້ອຍບໍ່ທັນມີ ຂ້ອຍຕະຫຼອດເລີຍ ຂ້ອຍບໍ່ທັນມີ ຂ້ອຍບໍ່ທັນມີເດ້ຂ້ອຍນະ. ເອີ ຂ້ອຍຊິເລາະຕາມຫ້ວຍນີ້ແຫຼະ ຄັນນອນປ່າ. ຂ້ອຍບໍ່ຢູ່ແລ້ວບ່ອນ ຊິລອງເປັນພໍ່ຄົວແຫຼະ. ຢູ່ບ່ອນເນາະ. ຢູ່ທີ່ພັກແລ້ວບໍ່ໄປໃສ. ສະບາຍດີບ່າວບຸນ. ສະບາຍດີ. ມາແຕ່ໃສ? ໃຫ້ມາແຕ່ການກົບການ ຂຽດ. ບໍ່ແມ່ນຫຼິ້ນຜູ້ສາວບໍ່? ບໍ່ເດ້. ງານຢູ່ໄທເຮັດຊ່ອງ ເຮັດງານຫຍັງ? ລ້າງລົດ. ລ້າງລົດ. ໂອ້ ຍັງດີເນາະ. ຍັງດີຢູ່. ໄປເປັນເດືອນນີ້ຊ່ຳຊິເອົາເນາະ 2 ອາທິດກໍເກັບໄດ້ຫຼາຍແລ້ວ. ເຢີະລະເບິ່ງນີ້ເພິ່ນເດີ ເຢີະໆ ຕະໄປໝູເຢີະໆ ຈານເຢີະໆ ເດີ ແບບວ່າບ່ວງມັນຊ້ອນກັນນະ ອັນໜຶ່ງນະອອກໄດ້ ອັນໜຶ່ງຕິດໃນປາກໄປນີ້ນະ. ໂອ້ ແຊບເດ້ ແຊບອີ່ຫຼີມື້ນີ້. ໜ້າເຈົ້າຂາວບັດນີ້. ຂາວບໍ່? ແນ່ ຂາວນຳຜູ້ໄທແນ່. ໂອ້ຍ ບໍ່ກ້າກິນເຂົ້າເດ້. ໄອ້ເດືອນຄືຕິດອີ່ຫຼີ ໄອ້ເດືອນ. ທາງນີ້ນະເບິດກ່ອນເດີ. ຢູ່ຕິດໆນະ ເບິ່ງໄອ້ຮຽງ. ແມ່ນໆໆ ຍັງບໍ່ແຕ່ງເນາະ. ຮຽງຈອງແລ້ວຕອນນີ້. ແຕ່ງແລ້ວ. ໜ້າແດງນະ. ບໍ່ທັນຈອງນະ. ແຕ່ງແລ້ວ ລະວັງຖືກຢາງກະທຸນ. ຄັນໃຫ້ຫຼາຍກວ່າຂ້ອຍໄດ້ ຍາດເອົາໄໝ? ໄອ້ເດືອນ ຍາດເອົາບໍ່? ດຽວ ພໍດີເລີຍ. ບໍ່ແລ້ວ ຍາມບໍ່ໄດ້ແລ້ວ ຍາມວິວຕົກແລ້ວ. ທຳຄືທຸກມື້ເລີຍທຳ. ແມ່ນ ແບບນີ້ແຫຼະ ພໍ່ແມ່ພີ່ນ້ອງ ກິນເຂົ້າ ພາກັນຫຍອກ ພາກັນມ່ວນເນາະ. ແມ່ນ ມີຄວາມສຸກ. ພາກັນບວນ. ກິນເປັດກະອີ່ມລຽບຮ້ອຍແລ້ວ ຄົນກິນກະຫຼາຍຢູ່ໃດ໋ ມີຢູ່ອ້າຍຮຽງ ແລ້ວກະພໍ່ຂອງອ້າຍຮຽງ ມີອີກພີ່ນ້ອງ ພີ່ນ້ອງບ້ານລະເບົາໂຄກມາຢາມຢູ່ເຮືອນອ້າຍຮຽງ ມີອ້າຍເດືອນ ແລ້ວກະບ່າວໂດມ ບ່າວພາງ ແຟນອ້າຍຮຽງ. ກ່ອນອື່ນກະຕ້ອງຂອບໃຈອ້າຍຮຽງຫຼາຍໆ ແລ້ວກະຂອບໃຈແຟນອ້າຍຮຽງທີ່ເຮັດກິນໃຫ້ບ່າວພາງກິນ ແຕ່ຫາກະກິນຄັ້ງແລກ ແຕ່ກະແຊບຢູ່ໃດ໋. ເພິ່ນເຮັດລາບ ແລ້ວກະແກງ ແກງເປັນສີມືອ້າຍຮຽງ ສ່ວນລາບສີມືເອື້ອຍໄພນະ ເພາະວ່າບ່າວພາງກະຫຍອກອ້າຍຮຽງ ເອີ້ນວ່າເອື້ອຍໄພ ເອື້ອຍໄພ. ແລ້ວກະຍັງມີອີກເລືອດແປ້ງນະ ເພິ່ນເຮັດໃຫ້ກິນ. ບິດນະ ບ່າວພາງວ່າຊິໄປເບິ່ງນາ ແຕ່ກະໂກໂປມີບັນຫາ ຕອນບ່າວພາງຖ່າຍຕອນຕຶກແຮ່ນະ ນ້ຳຂຶ້ນຢູ່ເຊສະມູນ ພໍດີໂກໂປມີບັນຫາ ເປີດບໍ່ຂຶ້ນ ບ່າວພາງກໍເລີຍບໍ່ໄດ້ເບິ່ງນາຊ້ຳ. ແຕ່ກະໄດ້ຍິນຢູ່ພໍ່ແມ່ເວົ້າວ່ານາ ຄັນນານະຂາດຫຼາຍອີ່ຫຼີ ບ່າວພາງກະຍັງບໍ່ທັນໄປເບິ່ງຊ້ຳ. ແຕ່ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວພາງໂດຍມາຕະຫຼອດ. ຄລິບໜ້າພົບກັນໃໝ່. ບາຍບາຍ.